ສົ້ມໝູແບບປີ້ງ ຫຼືວ່າຈະເອົາໄປທອດກໍໄດ້ຄືກັນ. ເວລາປີ້ງອອກມາແລ້ວຫອມໆ, ຊີ້ນທີ່ປີ້ງອອກມາແລ້ວຈະບໍ່ແຂງກະດ້າງ. ປາຍເຂົ້າໜຽວຮ້ອນໆນີ້ແຊບໆທຸກຄົນ. ຖ້າຜູ້ໃດຢາກໄດ້ສູດ ໄປເບິ່ງກັນເລີຍວ່າໃສ່ຫຍັງແດ່. ຊີ້ນໝູບົດຕາມຕະຫຼາດທົ່ວໄປ 1 ກິໂລ. ເອົາໂຕທີ່ເຂົາເຈົ້າປົນນ້ຳມັນມາໄດ້ຈັກໜ້ອຍ ແຕ່ບໍ່ໃຫ້ມັນຫຼາຍເກີນໄປ. ເຄື່ອງຕ່າງໆທີ່ຈະເອົາມາໃສ່ກໍມີໜັງໝູຕົ້ມສຸກ ແລ້ວເອົາມາຊອຍເປັນຕອນນ້ອຍໆ ແລະນີ້ກໍຄືເຂົ້າໜຽວທີ່ເອົາໄປລ້າງນ້ຳແລ້ວ ແລ້ວມີກະທຽມຕຳ ແລະນີ້ກໍຈະເປັນຜົງແໜມ. ຖ້າຜູ້ໃດບໍ່ມີຜົງແໜມບໍ່ໃສ່ກໍໄດ້ເດີ. ໃນຜົງແໜມຈະມີເກືອໜຶ່ງຊອງ ເອົາໃສ່ລົງໄປເລີຍ. ແຕ່ຖ້າຜູ້ໃດບໍ່ມີເກືອແໜມ ໃຫ້ໃສ່ເກືອທຳມະດາສອງບ່ວງ ເພາະວ່າໃນເກືອແໜມຖົງໜຶ່ງຫັ້ນຈະໄດ້ໜຶ່ງບ່ວງ. ໃສ່ແປ້ງນົວລົງໄປໜຶ່ງບ່ວງເພີ່ມຄວາມນົວ. ກະທຽມຕຳນີ້ໃສ່ສາມຫຼືສີ່ຫົວ. ໃສ່ເຄື່ອງຄົບແລ້ວກໍເອົາມືຄັ້ນນວດໄດ້ເລີຍ. ນາງຈະຄັ້ນຈະນວດໄປຈົນເຄື່ອງປຸງຫັ້ນນະເຂົ້າໄປໃນຊີ້ນກ່ອນ. ນວດໄປໃຫ້ໄດ້ປະມານນີ້ ແລ້ວກໍເອົາຜົງແໜມມາໃສ່. ຄືເກົ່າຄືເດີມ ຖ້າຜູ້ໃດບໍ່ມີຜົງແໜມກໍບໍ່ຕ້ອງໃສ່, ໃສ່ແຕ່ເຂົ້າຊື່ໆກໍໄດ້. ນາງໃສ່ເຂົ້າໄປໜຶ່ງຖ້ວຍ ເອົາໄປລ້າງກ່ອນ ແລ້ວປະໃຫ້ສະເດັດນ້ຳກ່ອນ ແລ້ວຈຶ່ງເອົາມາຄັ້ນໃສ່. ເຂົ້ານີ້ຈະເປັນເຂົ້າເຈົ້າ ຫຼືເຂົ້າໜຽວກໍໄດ້. ຫຼັງຈາກນັ້ນກໍເອົາໜັງໝູມາໃສ່ ແລ້ວກໍຄັ້ນນວດໄປຕື່ມອີກ ຈົນກວ່າໜັງໝູ ແລະຊີ້ນໝູຫັ້ນເຂົ້າກັນດີ. ເວລານວດໄປຄັ້ນໄປ ຊີ້ນໝູກໍຈະໜຽວໜືດໆ. ໄດ້ແບບນີ້ແລ້ວກໍເອົາມາຫໍ່. ຊ່ວງນີ້ນາງບໍ່ມີໃບຕອງນະ ນາງກໍຈະມາໃສ່ຖົງ ໃສ່ຖົງຢາງພລາສຕິກທຳມະດາທົ່ວໄປ. ຫໍ່ຕາມໃຈມັກເລີຍ, ມັກແບບໃດກໍຫໍ່ແບບນັ້ນ. ໂຕນີ້ນາງຈະເຮັດແບບຍາວໆ, ບີບໆໃຫ້ຊີ້ນຫັ້ນແໜ້ນເຂົ້າ ໃຫ້ເປັນທ່ອນຍາວໆ ແລ້ວກໍເອົາເຊືອກມາມັດ ຖ້າຢາກໄດ້ຮູບຊົງທີ່ງາມ. ຖ້າບໍ່ມີເຊືອກ ຫຼືບໍ່ມີຢາງກໍບໍ່ຕ້ອງມັດກໍໄດ້. ແລ້ວກໍມາຫໍ່ອີກວິທີໜຶ່ງ ກໍຄືເຮັດຄືໝາກກະຕຸ້ມ, ຈັບຊີ້ນໝູຫັ້ນຍັດເຂົ້າໄປບ່ອນແຈມຸມຖົງ, ຈັດເປັນຊົງແລ້ວກໍມັດ. ຫຼັງຈາກທີ່ມັດແລ້ວກໍຈະໄດ້ແໜມກະຕຸ້ມເນາະ ອັນນີ້ເນາະ. ແລ້ວກໍມາຫໍ່ອີກແບບໜຶ່ງ, ຫໍ່ແບບໃສ່ພລາສຕິກຫໍ່ອາຫານ, ຈັບມາມ້ວນໆໃຫ້ເປັນຊົງ ແລ້ວກໍເອົາເຊືອກມາມັດ. ຜູ້ໃດບໍ່ມີເຊືອກສາມາດເອົາເທັບມາຕິດກໍໄດ້ຄືກັນ. ມັດແລ້ວແລ້ວກໍຈະໄດ້ປະມານນີ້ເດີທຸກຄົນ, ຄືຂະໜົມເລີຍ. ແໜມຂອງຂ້ອຍມີສາມແບບ, ສະດວກແບບໃດກໍໃສ່ແບບນັ້ນເດີ. ຫໍ່ໃສ່ຖົງຢາງນີ້ຕົວະໃຜບໍ່ໄດ້, ຫໍ່ນ້ອຍຫໍ່ໃຫຍ່ກໍແລ້ວແຕ່ປະລິມານເລີຍ. ຜູ້ໃດມັກໝາກເຜັດກໍເອົາໝາກເຜັດມາໃສ່, ຜູ້ໃດມັກກະທຽມອີກກໍເອົາກະທຽມມາໃສ່ຕື່ມ. ໄດ້ແບບນີ້ແລ້ວ ເອົາໃສ່ກັບໃສ່ກ່ອງ ແລ້ວກໍປະໄວ້ສອງຄືນ. ຖ້າຜູ້ໃດບໍ່ມັກສົ້ມ ໜຶ່ງຄືນກໍພໍກິນແລ້ວ. ສອງຄືນຜ່ານໄປ ໜ້າຕາທີ່ໄດ້ກໍຈະໄດ້ປະມານນີ້ທຸກຄົນ. ນ້ຳກໍຈະອອກມາໜ້ອຍໜຶ່ງ, ກິ່ນຫັ້ນຈະຫອມກະທຽມຂະໜາດເດີທຸກຄົນ, ຫອມໆ. ໄດ້ແບບນີ້ແລ້ວຈະມາແກະຂ້າງໃນໃຫ້ເບິ່ງ. ໜ້າຕາກໍຈະປະມານນີ້ເລີຍ, ຊີ້ນຈະບໍ່ໄດ້ແຂງເນາະ, ຈະນຸ້ມໆ. ປາດທາງໃນອອກມາກໍຈະໄດ້ປະມານນີ້. ໄດ້ແບບນີ້ແລ້ວນາງກໍຈະເອົາໄປປີ້ງ, ປີ້ງໃສ່ເຕົາຖ່ານ ຫຼືເຕົາໄຟຟ້າກໍໄດ້ ຫຼືຜູ້ໃດຈະເອົາໄປທອດກໍໄດ້ຄືກັນ. ແລ້ວໆ ສົ້ມໝູແບບປີ້ງແບບທອດຂອງຂ້ອຍ, ຊີ້ນຈະບໍ່ແຂງ, ຊີ້ນນຸ້ມດີ ແລະກໍລົດຊາດກໍແຊບໆ. ລອງເອົາໄປເຮັດກິນລອງເບິ່ງເດີ.